ມາພົບກັບຈັນເອງ Channel. ຫຼັງຈາກທີ່ຫ່າງຫາຍກັນໄປດົນເປັນປີໆ ແລ້ວຫຼາຍຄົນອາດຈະສົງໄສເນາະວ່າ ເອົ້າ ໄປຮຽນຫວາ ຫຼືວ່າຄືໃສ່ຊຸດນັກສຶກສາ? ແມ່ນແລ້ວເນາະ ດຽວຈັນຈະລວບລວມເນາະ ກໍຄືວ່າໃຫ້ເຂົ້າໃຈງ່າຍໆ ແລ້ວກະມື້ນີ້ກໍຊິເປັນ ໃຫ້ຄົນທີ່ເຂົ້າມາເບິ່ງຈັນ ກໍຄືເປັນໄລຟ໌ສະໄຕລ໌ຊີວິດຂອງຈັນເນາະ ວ່າແຕ່ລະມື້ເຮັດຫຍັງແດ່ ແລ້ວກະອີກຢ່າງກໍຄືວ່າ ຢາກໃຫ້ເຫັນວັດທະນະທຳໃນການຮຽນຢູ່ໃນວຽງຈັນ ຫຼືວ່າ ສປປ ລາວເນາະ. ດຽວຈັນຊິເວົ້າແບບຄ່າວໆໃຫ້ຟັງ ກໍຄືວ່າ ແມ່ນແລ້ວເນາະ ຈັນຮຽນຕໍ່ປະລິນຍາຕີເນາະ ກໍຄື 2 ປີ ເຊິ່ງວ່າປີກາຍນີ້ກະເຊື່ອມຕໍ່ແລ້ວ ແລະ ປີນີ້ເປັນປີສຸດທ້າຍ ເຊິ່ງວ່າຈັນຢາກຈະໃຫ້ເຫັນພາບລວມເນາະ ໃນການຮຽນ ຫຼືວ່າໃນການສຶກສາຢູ່ໃນລາວເນາະ. ຫວັງວ່າທຸກຄົນອາດຈະມັກຄລິບຈັນເຮັດລົງເນາະ. ໂອເຄ ດຽວຊິມາເວົ້າກ່ຽວກັບໂຮງຮຽນຈັນກັນແລ້ວກັນເນາະ. ຈັນແມ່ນຮຽນຢູ່ໂຮງຮຽນລັດຕະນະບໍລິຫານທຸລະກິດເນາະ ເຊິ່ງວ່າຕັ້ງຢູ່ບ້ານໂພນທັນເນາະ ກໍຄືຢູ່ນະຄອນຫຼວງນີ້ແຫຼະ ເຊິ່ງວ່າຈະເປັນໂຮງຮຽນທີ່ສາຍ FB ເນາະ ກໍຄື Finance ແລ້ວກະ Business ກໍຄືບໍລິຫານທຸລະກິດ ແຕ່ວ່າຈັນເລືອກຮຽນ ຫຼືວ່າເລືອກເຊື່ອມຕໍ່ຫັ້ນ ຈະເປັນສາຍບໍລິຫານທຸລະກິດເນາະ ເພາະວ່າຈັນຫັ້ນຈົບ ຕອນນັ້ນແມ່ນຈົບສາຍອັນການເງິນ ກໍຄືພວກ Finance ອີ່ຫຍັງພວກນີ້ນີ້ແຫຼະ. ແລ້ວທີນີ້ກໍຄືວ່າ ເຮົາຂາດຫຼັກການບໍລິຫານອີ່ຫຍັງຕ່າງໆຊີ້ນະ ກໍເລີຍວ່າຢາກມາຮຽນຕໍ່ຢູ່ໝ່ອງນີ້ ເຊິ່ງວ່າກໍເປັນໂອກາດດີທີ່ອາຈານເພິ່ນກໍບອກວ່າ ຈົບສາຍນີ້ ແຕ່ວ່າມາຕໍ່ສາຍນີ້ກໍບໍ່ເປັນຫຍັງຊີ້ນະ ອາຈານເພິ່ນກໍໃຫ້ເຮົາໄດ້ມາຮຽນ ເຊິ່ງວ່າໃນໄລຍະທີ່ຈັນຫ່າງຈາກການລົງຄລິບ YouTube ນັ້ນກໍຄືມີຫຼາກຫຼາຍ ບໍ່ວ່າຈະເປັນການຄາວຽກ ແລ້ວກໍຕຽມໂຕມາຮຽນແດ່ ແລະ ຢາກໃຫ້ທຸກຄົນເນາະ ຫຼືວ່າຝາກທຸກຄົນໃນອ້ອມອົກອ້ອມໃຈ ໃຜທີ່ວ່າເຂົ້າມາເບິ່ງຄລິບຈັນໃໝ່ເນາະ ສາມາດກົດຕິດຕາມ ຫຼືວ່າກົດ Subscribe ຈັນໃໝ່ແດ່ເດີ ເພາະວ່າຈັນຕ້ອງຂໍຄວາມກະລຸນາອີ່ຫຼີ ແລະ ກໍຢາກໃຫ້ທຸກຄົນເຫັນໃນອີກມຸມໜຶ່ງໃນການສຶກສາຢູ່ໃນລາວເນາະ. ໂອເຄທຸກຄົນ ດຽວຈັນຈະພາໄປເບິ່ງເນາະ ສະຖານທີ່ທີ່ໂຮງຮຽນຈັນຮຽນ ແລະກະມື້ນີ້ຮຽນຈະເປັນບັນຊີເນາະ ບັນຊີສາກົນເນາະ ເຊິ່ງວ່າຈັນອາດຈະເຮັດໃຫ້ທຸກຄົນທີ່ວ່າເບິ່ງຄລິບຈັນນີ້ເນາະ ອາດຈະແບບເບິ່ງເລັກໆນ້ອຍໆເນາະ ຄລິບອາດຈະບໍ່ໄດ້ຍາວອີ່ຫຍັງດອກ ແຕ່ວ່າບໍ່ຮູ້ວ່າຈະເປັນສາລະສຳລັບຄົນທີ່ວ່າເຂົ້າມາເບິ່ງບໍ່ ຫຼືທຸກຄົນມີຄອມເມັນຈັ່ງໃດກໍສາມາດເບິ່ງຈົບຄລິບແລ້ວກໍຄອມເມັນຈັນໄດ້ເດີ. ເອົາລະ ຕອນນີ້ຂໍອະນຸຍາດມາເຕີມເຂົ້າກ່ອນ ຕອນນີ້ຫິວເຂົ້ານະທຸກຄົນ ແລະ ຕອນນີ້ເນາະ ຈັນກໍຢູ່ທີ່ນີ້ ຮ້ານນີ້ເນາະທຸກຄົນ ນີ້ ອັນນີ້ຈະເປັນອີ່ຫຍັງເກາະ ຮ້ານເຂົ້າທີ່ຈັນມັກມາກິນ ຄືຮ້ານເຂົ້າຂົ້ວປູຫົວຫີນ ຂໍໂທດ ເພາະວ່າເປັນຮ້ານຂອງຄົນໄທ ອີ່ຫຍັງປະມານນີ້ແຫຼະ ແລ້ວກະຈັນມັກກໍຄືຈະເປັນເຂົ້າຜັດອີ່ຫຍັງຕ່າງໆເນາະ ເພາະວ່າມື້ໜຶ່ງຈັນກໍຄືຕື່ນເຊົ້າມາໄປເຮັດວຽກ ເຮັດວຽກແລ້ວຄືຫຼັງເລີກຈາກວຽກກໍຄືໄປຍິມ ໄປຍິມມາຄືໄປຮຽນ ກໍຄືໃຊ້ຊີວິດແບບນີ້ເລີຍເນາະ. ໂອເຄທຸກຄົນ ຢູ່ກໍຄືບັນຍາກາດຕອນນີ້ກໍຄື ນີ້ເລີ່ມໜາວແລ້ວເນາະ ເລີ່ມໜາວເລີ່ມຫຍັງແລ້ວ ແລ້ວກະຢູ່ໃກ້ພະທາດຫຼວງ. ໂອເຄທຸກຄົນ ໄປ ດຽວເຮົາລົງໄປກິນເຂົ້າກັນເລີຍ ແລ້ວເຮົາກໍຊິໄປສັ່ງເນາະ ວ່າອາຫານຂອງຈັນເປັນແບບໃດເນາະທຸກຄົນ. ຂໍອະໄພໃນຄວາມແບບວ່າຄຸກຄິກຄຸກຄິກ ເພາະວ່າຈັນເອົາໂທລະສັບຈັນຖ່າຍເນາະ. ໂອເຄ ໄປທຸກຄົນ ບໍ່ໃຫ້ເປັນການເສຍເວລາ. ນີ້ເນາະທຸກຄົນ ຮ້ານນີ້ກໍຄືຈະເປັນຮ້ານເຂົ້າຂົ້ວປູຫົວຫີນ. ອັນນີ້ກໍຈະເປັນພະທາດຫຼວງຕອນແລງ ບັນຍາກາດດີ ເພາະວ່າຊ່ວງນີ້ເປັນຍາມໜາວເນາະທຸກຄົນເນາະ. ໂອເຄ ດຽວເຮົາເຂົ້າໄປສັ່ງນຳເພິ່ນກັນເລີຍ. ດຽວຊິໃຫ້ເບິ່ງເມນູວ່າມີເມນູຫຍັງແດ່. ໂອເຄ ນີ້ຈະມີເຂົ້າຜັດປູເນາະ ແລ້ວກໍມີຫຼາກຫຼາຍຢູ່ຕາມນີ້ເລີຍ ລາຄາກໍຕາມນີ້. ໂດຍ ສະບາຍດີ ເອົາເປັນເຂົ້າຜັດປູ ແລ້ວກະສັ່ງເປັນຄະນ້ານ້ຳມັນຫອຍ. ໂດຍ ກິນນີ້. ໂດຍ ໂອເຄ ນີ້ພະນັກງານເພິ່ນກໍຈະ ດຽວເຮົາມານັ່ງໝ່ອງນີ້ດີກວ່າເນາະ. ດຽວເຮົາມານັ່ງຖ້າອາຫານກັນກ່ອນເນາະທຸກຄົນ ເພາະວ່າຈັນສັ່ງໄປກໍຈະມີເປັນເຂົ້າຜັດເນາະ ກໍຄືເຂົ້າຜັດອັນປູ ກໍຄືເປັນກ້າມປູເນາະ ແລ້ວກໍຈະສັ່ງເປັນຄະນ້າ ອັນນີ້ຈະເປັນປະຈຳ ແຕ່ວ່າບາງມື້ທີ່ແບບວ່າຮູ້ສຶກເບື່ອກໍຈະກິນເປັນພວກ ອີ່ຫຍັງເກາະ ກະເພົາທະເລ ອີ່ຫຍັງນີ້ແຫຼະ ປະມານນີ້ ປະມານນີ້. ແຕ່ວ່າຈັນຈະກິນຄາບນີ້ກໍຄືແລ້ວເລີຍ ກໍຄືຕອນແລງກໍຄືຈະບໍ່ກິນ ກໍຄືກິນຢູ່ນີ້ ແລ້ວກະຕອນແລງບໍ່ກິນເຂົ້າຢູ່ບ້ານເລີຍ ກໍມີແຕ່ຕື່ນມາກໍມີແຕ່ກິນເຂົ້າເຊົ້າ ອີ່ຫຍັງປະມານນີ້ນະ. ແຕ່ວ່າຈັນຈະເວົ້າໃຫ້ຟັງວ່າ ໂຮງຮຽນຂອງຈັນເນາະ ດ້ວຍ ອາຈານເນາະ. ປົກກະຕິຈະເຂົ້າ 5 ໂມງເຄິ່ງ ແຕ່ວ່າຕອນນີ້ກໍຄືກາຍເວລາແລ້ວ. ແຕ່ວ່າທີ່ສຳຄັນຄືອາຈານເພິ່ນຈະເຂົ້າໃຈວ່າຜູ້ໃດທີ່ແບບວ່າເຮັດວຽກປະຈຳເຊັ່ນຈັນເນາະ ຈະມີວຽກ ຫຼື ອີ່ຫຍັງຕ່າງໆ ແນ່ນອນວ່າເຮົາຕ້ອງໄປວຽກຊ້າຢູ່ແລ້ວ ເຊິ່ງວ່າອາຈານເພິ່ນກໍບໍ່ໄດ້ຊີຣຽສ ແຕ່ວ່າເພິ່ນກໍຈະສອນ ຫຼືວ່າໃຫ້ຄຳແນະນຳໃນວິຊານັ້ນໆເນາະ ທີ່ອາຈານເພິ່ນສອນເນາະ. ສະນັ້ນແລ້ວກໍຄືຂໍ້ດີຂອງການຮຽນຕໍ່ຢູ່ນີ້ກໍຄືອາຈານເພິ່ນເຂົ້າໃຈ ແຕ່ວິທີສອນ ແລ້ວກະວິທີໃຫ້ຄວາມຮູ້ຂອງເພິ່ນກະຖືວ່າໂອເຄກັນເລີຍເນາະທຸກຄົນເນາະ. ດຽວຕອນນີ້ເຮົາຖ້າເມນູເນາະ ຫຼັງຈາກມາຮອດແລ້ວ ດຽວຈັນຈະໃຫ້ເຫັນວ່າເມນູມັນເປັນຕາແຊບໝ່ອງໃດ. ດຽວເນາະ ຖ້ານຳກັນ ດຽວຈັນຈະຖ່າຍໃຫ້ເບິ່ງນະຈ໊ະ. ນີ້ ດຽວໃຫ້ເບິ່ງວ່າເອື້ອຍເພິ່ນຜັດຈັ່ງໃດ. ກໍຈະມີພະນັກງານສອງຄົນເນາະທີ່ວ່າຜັດ ກໍຈະມີຜັດຄະນ້າກັບເຂົ້າຜັດກົບ. ດຽວລໍຖ້າເບິ່ງວ່າໜ້າຕາຊິເປັນຈັ່ງໃດ. ຫວັງວ່າທຸກຄົນເນາະຈະ enjoy eating ກັບຈັນເດີ. ມາແລ້ວ ອັນນີ້ກໍຈະເປັນເຂົ້າຜັດປູ ຂອບໃຈເດີ. ອັນນີ້ກໍຈະເປັນຜັກຄະນ້າ ເຊິ່ງວ່າເປັນເມນູປະຈຳທີ່ຈັນມັກກິນເນາະ ແລ້ວກໍເພິ່ນຈະແຖມເປັນແກງໃຫ້ອີກດ້ວຍ. ທຸກຄົນວ່າ ຄິດວ່າຊິເບິດບໍ່? ເບິດແນ່ນອນເນາະ ເພາະວ່າເປັນຈັນອອກກຳລັງກາຍ ແລ້ວຈັນກໍເປັນຄົນແບບວ່າກິນຫຼາຍຢູ່ແລ້ວເນາະ. ສະນັ້ນແລ້ວອັນນີ້ບໍ່ເຫຼືອແນ່ນອນ. ມາເດີ ກິນເຂົ້າເດີທຸກຄົນເດີ. ມາ ກິນເຂົ້ານຳກັນ. ອັນນີ້ຈະເປັນເຂົ້າຜັດປູເນາະ ອັນນີ້ຈະເປັນໜ້າຕາແບບນີ້. ຂໍອະນຸຍາດປາດຄຳເດີທຸກຄົນເດີ. ແຊບ. ເຮົາແບບຕ້ອງກິນຜັກກິນຫຍັງນຳເພື່ອຄວາມແຊບ. ອ່ະ ປ້ອນ ເອົາ ບໍ່ແມ່ນ. ກຳໜຶ່ງ. ນີ້ຄືຜົນງານ ຕ້ອງຂໍອະໄພໃນຄວາມບໍ່ງາມໃນ ນະ ທີ່ນີ້ດ້ວຍ ກໍຄືເຂົ້າເບິດ ແຕ່ອັນນີ້ບໍ່ເບິດ. ອັນນີ້ແມ່ນນ້ຳແຖມຟຣີ. ດຽວເຮົາໄປຈ່າຍເງິນກັນດີກວ່າວ່າຖືກເທົ່າໃດ. ໄປ. ອັນ ພໍດີເທົ່າໃດນະເຈົ້າ? 136,000. 136,000. ໂອເຄ ດຽວໂອນເດີ. ອອກມາຮ້ານຕອນນີ້ກໍຖືວ່າມືດແລ້ວນະທຸກຄົນ. ຕອນນີ້ຕາມທີ່ເບິ່ງ ຫວ່າງກີ້ນີ້ແມ່ນຕອນ 6 ໂມງແລ້ວ ເພາະວ່າຍາມໜາວມັນຕັ້ງຄ່ຳໄວເນາະທຸກຄົນເນາະ. ແຕ່ວ່າບັນຍາກາດທາດຫຼວງງາມແຮງທຸກຄົນ ສີຟ້າ ແບບທ້ອງຟ້າກໍງາມແຮງ. ປະ ດຽວເຮົາໄປໂຮງຮຽນກັນ. ຕ້ອງຂໍອະໄພໃນເລື່ອງມຸມກ້ອງແດ່ເດີທຸກຄົນ ເພາະວ່າຈັນໃຊ້ກ້ອງໂທລະສັບຖ່າຍ ເພາະວ່າຍັງບໍ່ຢາກຊື້ເປັນກ້ອງອີ່ຫຍັງເທື່ອ ເພາະວ່າໃຫ້ຈັນໄດ້ເງິນ ຫຼືວ່າລາຍໄດ້ຈາກຢູທູບກ່ອນເດີ ດຽວຊິຖ່າຍງາມໆໃຫ້. ດຽວຂໍເຕີມລິບກ່ອນ ຄືເຮົາຕ້ອງສວຍໄວ້ກ່ອນໄງ. ຫຍອກໆໆ ຫວ່າງກີ້ນີ້ເບິດໄປແມ່ນ 136,000 ປະມານນີ້ ກີບເດີ ບໍ່ແມ່ນບາດ ກີບເດີ. ໂອເຄ ໄປທຸກຄົນ ດຽວເຮົາສະຕາດໄປນຳກັນເລີຍ. ດຽວຊິອາດຈະຖ່າຍໃຫ້ເບິ່ງແບບ ໂອ້ຍ ເປີດໄປກ່ອນ ອາດຈະຖ່າຍໃຫ້ແບບເບິ່ງແບບບໍ່ໄດ້ເຕັມທີ່ເນາະທຸກຄົນເນາະ ເພາະວ່າດ້ວຍຈັນຂັບລົດແດ່ ອີ່ຫຍັງແດ່ ແຕ່ວ່າດຽວມີຄົນວ່າ ໂອ້ຍ ນ້ອງຈັນລະວັງເລື່ອງຂັບຫຼອກຂັບລົດ ຫຼືວ່າຄົນກຳລັງເຕືອນເຮົາ ຂອບໃຈເນາະ. ແຕ່ວ່າຄວາມໝາຍວ່າເຮົາກໍຊິຖ່າຍທີ່ແບບວ່າ ເອົາທີ່ມັນປອດໄພທີ່ສຸດ ເຮົາຊິຖ່າຍໃຫ້ ອາດຈະຖ່າຍແບບກາງທາງ ລະຫວ່າງທາງ ຢາກໃຫ້ທຸກຄົນເຫັນໄປນຳກັນໃນຄວາມພະຍາຍາມເຮັດຢູທູບຄັ້ງນີ້. ໂອເຄ ປະ ໄປກັນເລີຍ. ອັນນີ້ກໍຈະເປັນທາງໄປໂຮງຮຽນຂອງຈັນເນາະ. ເສັ້ນທາງນີ້ຈະເປັນເສັ້ນທາງແຖວ ເຂົາເອີ້ນວ່າແຖວອ່າງນ້ຳໂພນທັນ ຫຼືວ່າແຖວໄອເຕັກ ຫຼືວ່າໃຜເຄີຍມາທ່ຽວລາວເນາະ ອາດຈະຮູ້ວ່າໄອເຕັກຢູ່ໃສເນາະ ຫຼືວ່າໃຜບໍ່ຮູ້ກໍສາມາດເສີດຖາມກູເກີນໄດ້ເນາະທຸກຄົນເນາະ. ນີ້ ອັນນີ້ຈະເປັນລະຫວ່າງທາງໄປໂຮງຮຽນນະທຸກຄົນເນາະ. ກະຊິປະມານນີ້. ນີ້ໃກ້ຈະຮອດແລ້ວນະທຸກຄົນເນາະ ໃກ້ຈະຮອດແລ້ວ. ດຽວອີກຈັກໜ້ອຍນີ້ ວິດວົງວຽນນີ້ໄປແລ້ວກະແມ່ນແລ້ວ ໂຮງຮຽນຂອງຈັນເນາະ. ໂຮງຮຽນຂອງຈັນຈະຕັ້ງຢູ່ແຄມທາງເລີຍເນາະ ເປັນໂຮງຮຽນເອກະຊົນ ບໍ່ແມ່ນໂຮງຮຽນລັດເດີ ຈັນຮຽນໂຮງຮຽນເອກະຊົນເນາະ. ເຊິ່ງວ່າຈະຢູ່ເບື້ອງນີ້ ນີ້ຮອດແລ້ວ ຮອດແລ້ວ ຮອດແລ້ວ ນີ້ ຈະຢູ່ນີ້ ຈະມືດໆໜ້ອຍໜຶ່ງ ເພາະວ່າໄຟມັນບໍ່ຮຸ່ງ. ໂອເຄ ດຽວເຂົ້າໂຮງຮຽນກັນກ່ອນເນາະ ແລ້ວຈັນກະຊິມາອະທິບາຍວ່າ ຕຶກໃດເປັນຕຶກໃດອີ່ຫຍັງແດ່ເນາະ. ອັນນີ້ກໍຈະເປັນໂລໂກ້ໂຮງຮຽນເນາະ ແລ້ວກໍຈະມີແບບນີ້ເລີຍເນາະທຸກຄົນເນາະ. ນີ້ ເພາະວ່າຈັນຈອດລົດໄວ້ແຄມທາງ ແລ້ວເຮົາກໍຊິຍ່າງເຂົ້າໄປເລີຍ. ນີ້ ຢູ່ນີ້ເນາະ ຈະເປັນຫຼັກສູດ 4 ປີ ກໍຄືປະລິນຍາຕີເນາະ ແຕ່ກໍຈະມີປະລິນຍາໂທ ປະລິນຍາເອກຢູ່ ແຕ່ວ່າເພິ່ນຕ້ອງຮ່ວມມືກັບລັດ ກໍຄືຈະເປັນ ມຊ ຫຼືວ່າດົງໂດກ ເປັນໂຮງຮຽນດັງທີ່ຢູ່ໃນປະເທດລາວກໍວ່າໄດ້ເນາະທຸກຄົນເນາະ. ນີ້ ແຕ່ວ່າຈັນຈະຮຽນຢູ່ຕຶກນີ້ ປີກາຍນີ້ຈັນຮຽນຢູ່ຕຶກນີ້ເນາະທຸກຄົນເນາະ ແບກນັ້ນເອງ. ນີ້ ຊິມີນ້ອງນັກສຶກສານະທຸກຄົນປະມານນີ້ເນາະ. ອັນນີ້ເພິ່ນກໍຂຽນວ່າ ກະຊວງສຶກສາທິການ ແລະ ກິລາ ສະຖາບັນລັດຕະນະບໍລິຫານທຸລະກິດ ຫຼືວ່າລັດຕະນະ ໂອ້ຍ ພາສາອັງກິດແຮງບໍ່ໄດ້ນະທຸກຄົນ ຂໍອະໄພໃນເລື່ອງນີ້ນະ. ໂອເຄທຸກຄົນ ດຽວເຮົາເຂົ້າໄປຮຽນກັນກ່ອນເນາະ ບໍ່ແນ່ໃຈມີອາຈານເພິ່ນເລີ່ມສອນແລ້ວ ພາສາເນາະ. ສະບາຍດີອາຈານ ອາຈານໄດ້ເຮັດຫຍັງ? ບົດຝຶກຫັດຫວາ? ມື້ນີ້ຫວາ? ເອີ ອັນນີ້ແມ່ນມີນາເດີທຸກຄົນເດີ ໂສດບໍ່? ບໍ່ ໂສດ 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 ໂສດເດີທຸກຄົນເດີ ນ້ອງໂສດ ອາຍຸຈັກປີ? 23. 23 ປີ. ມື້ນີ້ອາຈານເຮັດ ເຮົາຊິເຮັດໄດ້ບໍ່ນີ້ ບົດຝຶກຫັດນີ້? ຂໍອະນຸຍາດເດີອາຈານ. ພາສາລາວຍັງບໍ່ລອດແລ້ວ. ເອີ ພາສາລາວຍັງບໍ່ລອດ ແບບບໍ່ມີພາສາລາວເລີຍ. ໂອເຄນະທຸກຄົນ ດຽວເຮົາມາເຮັດບົດຝຶກຫັດນຳກັນເນາະທຸກຄົນເນາະ. ບໍ່ແນ່ໃຈວ່າຊິລອດບໍ່ນີ້? ນີ້ຍັງບໍ່ພໍໄດ໋ ຍັງອີກ. ບໍ່ແທ້ ອັນນີ້ເສັງບໍ່? ບໍ່ ບົດຝຶກຫັດຊື່ ໆ ບົດຝຶກຫັດຊື່ໆ. ທຸກຄົນວ່າຈັນຊິເຮັດໄດ້ບໍ່? ໄດ້ບໍ່? ໄດ້ ກໍຕ້ອງໄດ້. ເຮັດແລ້ວລະ? ຍັງ ຫົວຂໍ້ລາວຫັ້ນແຫຼະ. ຫົວຂໍ້ລາວອະ? ຄວາມໝາຍວ່າມັນມີພາສາລາວນະ. ເອີ ແລ້ວທຸກຄົນກໍຄື ອັນ ມື້ນີ້ເຮົາຮຽນ ອັນ ຮຽນລວມກັນເນາະ ກໍຄືຈະເປັນ Finance ກັບ ອັນ ສາຍບໍລິຫານເນາະທຸກຄົນ. ດຽວເຮົາມາເຮັດບົດຝຶກຫັດໃຫ້ອາຈານດີກວ່າ. ໄປ ມາຮຽນນຳກັນ. ອັນນີ້ປູເປ້ເດີ ໂສດບໍ່? ບໍ່ໂສດ ບໍ່ໂສດລະເດີ. ໂອເຄ ມີແຟນແລ້ວເນາະ ຈີບບໍ່ໄດ້ແລ້ວ. ອັນນີ້ເປັນໝູ່ຮ່ວມຫ້ອງທຸກຄົນ ປູເປ້. ຕອນນີ້ກໍຖືວ່າພັກເບຣກທຸກຄົນ ບາງຄົນກໍຈະໄປແບບກິນເຂົ້າ ແຕ່ວ່າເຮົາຢູ່ຫ້ອງແມ່ນບໍ່? ເພາະວ່າບໍ່ຢາກໄປກິນເຂົ້າ ຫຼືວ່າກິນອີ່ມແລ້ວ? ຢາກ ຢາກ ແຕ່ຄືໄວ້ຢູ່. ເອີ ເນາະ ເພາະວ່າຈັນກິນແລ້ວ ແຕ່ວ່າເປ້ໜ້າຈະກັບໄປກິນຢູ່ບ້ານແມ່ນບໍ່? ໃຊ່ແລ້ວຄ່ະ. ເອີ ຂໍຖາມແດ່ໄດ້ບໍ່ວ່າ 2 ປີທີ່ແບບມາຮຽນຕໍ່ ຮູ້ສຶກຈັ່ງໃດຢູ່ໂຮງຮຽນລັດຕະນະ? ເອົາແບບຂໍ້ດີກ່ອນ ຂໍ້ດີກ່ອນ ເອົາຂໍ້ດີກ່ອນ ສຳພາດກ່ອນ. ຂໍ້ດີຫວາ? ໄດ້ເຈີກັບຄົນໃໝ່ໆ ແລ້ວກະເຮັດໃຫ້ມີ connection ຫຼາຍຂຶ້ນ. ຈາກປົກກະຕິບໍ່ມີໝູ່ ມີໝູ່ເພີ່ມຂຶ້ນມາໜ້ອຍໜຶ່ງ. ອັນປົກກະຕິເປ້ຈົບສາຍໃດ? ຄ່ອຍມາຕໍ່ ບໍລິຫານ ກະຮຽນບໍລິຫານຢູ່ລາວທັອບມາ ແລ້ວກະມານີ້. ແລ້ວກະມານີ້ ແມ່ນບໍ່? ຂໍ້ເສຍເດ? ຄືເຮົາຕ້ອງເວົ້າໃຫ້ມັນຊອບລົງ ເພາະວ່າອັນນີ້ລົງຢູທູບໄດ້. ຂໍ້ເສຍຫວາ? ຂໍ້ເສຍກໍຄືມັນຄ່ອນຂ້າງໃຊ້ເວລາໃນການຮຽນຫັ້ນນະ. ເຮົາຮຽນຈາກບ່ອນນັ້ນ ແລ້ວກໍມາຕໍ່ບ່ອນນີ້ ໃຊ້ເວລາອີກ 2 ປີ. ແລ້ວທີ່ເຊື່ອມຕໍ່ອາດຈະແບບປີກວ່າ ຫຼືວ່າປີໜ້ອຍໜຶ່ງຫັ້ນນະ ມັນອາດຈະເປັນການດີກວ່າ. ນີ້ແບບໄດ້ມາຮຽນປີ 3 ມາ ເຮັດໃຫ້ແບບຕ້ອງເສຍເວລາເພີ່ມອີກປີໜຶ່ງໃນການຮຽນກວ່າຊິຈົບ ກໍເລີຍເຮັດໃຫ້ແບບເສຍໂອກາດບາງສ່ວນໄປ. ແມ່ນບໍ່? ແຕ່ວ່າເຮົາບໍ່ຮູ້ວ່າລະບົບຮຽນຢູ່ ຫຼືວ່າໃຜເບິ່ງຄລິບໃນຕອນນີ້ ຫຼືວ່າທາງ ເຂົາເອີ້ນວ່າຫຍັງເກາະ ທາງແຟນຄລັບຄົນໄທ ຫຼືວ່າຢູ່ຕ່າງປະເທດ ເຮົາບໍ່ຮູ້ວ່າລະບົບການຮຽນຈັ່ງໃດ ແຕ່ວ່າຢູ່ໃນລາວກໍຄືເປັນຮຽນຕໍ່ 2 ປີ. ບາງຄົນມີແຜນວ່າຊິເຮັດນັ້ນເຮັດນີ້ ຫຼືວ່າແບບບໍ່ໄດ້ຢູ່ບ່ອນນີ້ຫັ້ນນະ ກໍເຮັດໃຫ້ມັນຄ່ອນຂ້າງທີ່ຈະເສຍໂອກາດ. ຄືອັນນີ້ມີແຜນຈະຢູ່ບ່ອນອື່ນເລີຍນະ ກໍເລີຍແບບຕ້ອງຮຽນຢູ່ນີ້ໃຫ້ຈົບກ່ອນ ເຊິ່ງເສຍເວລາໄປ 2 ປີ ມັນກໍບໍ່ຄຸ້ມປານໃດ. ອັນນັ້ນກໍຄືເປັນຂໍ້ເສຍເນາະ ຂໍ້ດີກໍມີ ຂໍ້ເສຍກໍມີເນາະ. ແຖມຮຽນອອນລາຍບໍ່ໄດ້ ຕ້ອງມາອອນໄຊເທົ່ານັ້ນຊີ້ນະ ມາຮຽນຢູ່ໂຮງຮຽນ ແລ້ວເຮັດໃຫ້ແບບບາງເທື່ອຕິດວຽກຕິດງານ ມັນຫຍຸ້ງມັນຍາກຈັ່ງຊີ້ ຫຼືວ່າບາງຄົນທີ່ຈະຢູ່ບ່ອນອື່ນ ແຕ່ເຮົາກໍຍັງຢາກຮຽນໃຫ້ມັນຈົບເພື່ອໄດ້ໃບປະລິນຍາອີ່ຫຍັງຊີ້ນະ ມັນບໍ່ສາມາດຮຽນອອນລາຍ ຫຼືວ່າທາງໄກໄດ້ເລີຍ ຕ້ອງມາໂຮງຮຽນຢ່າງດຽວ ຊັ້ນກໍຄືບໍ່ໄດ້ຊີ້ນະ. ມັນກໍເລີຍເປັນອີ່ຫຍັງທີ່ແບບວ່າບໍ່ຄ່ອຍຕອບໂຈດ ແລ້ວກໍບໍ່ສອດຄ່ອງກັບຍຸກສະໄໝພໍປານໃດ. ແຕ່ວ່າເຮົາກໍບໍ່ຮູ້ວ່າອະນາຄົດອາດຈະພັດທະນາຂຶ້ນໄປບໍ່ ຫຼືວ່າອີ່ຫຍັງຈັ່ງບໍ່ ຫຼືວ່າອາດຈະເປັນແບບຊິກເນເຈີຂອງໂຮງຮຽນເຮົາກໍວ່າໄດ້ເນາະ. ອັນນີ້ກໍຈະເປັນຄວາມຄິດຂອງເຮົາເນາະທຸກຄົນເນາະ. ທຸກຄົນກໍສາມາດອອກຄວາມຄິດຄວາມເຫັນໄດ້ ບໍ່ວ່າຫຍັງເນາະ. ໂອເຄ ດຽວຮຽນອີກຊົ່ວໂມງຕໍ່ໄປເຮົາກໍເລີກແລ້ວ ດຽວຊິມາປິດຄລິບນະທຸກຄົນເນາະ. ໂອເຄ. ເລີກແລ້ວ ໄປ ຕອນນີ້ເວລາ 8 ໂມງ ບາຍບາຍ. ເລີກຮຽນແລ້ວຄ່ະ. ຕອນນີ້ເປັນເວລາຈັກໂມງຄະ? ເປັນເວລາ 8 ໂມງ 8 ນາທີຈ້າ. 8 ໂມງ 8 ນາທີຈ້າ. ອັນນີ້ຄືເລີກກັນທຸກມື້ນະຄະ. ແລ້ວເປ້ກໍຈະໄປຊື້ຂະໜົມໃຊ່ໄໝ? ແລ້ວ ອັນນັ້ນແລ້ວ ແມ່ນແລ້ວ. ບາຍບາຍເດີ ບາຍ. ໂອເຄທຸກຄົນ ກະສະຫຼຸບງ່າຍໆເນາະ ກະຄືປະມານນີ້ເນາະ. ແຕ່ລະວິຊາ ແຕ່ລະບັນຊີ ກະຄືວ່າກະຊິມີເນາະ ຮຽນບັນຊີ ແລ້ວກະການຕະຫຼາດ ບໍລິຫານທຸກຢ່າງ ຄືແຕ່ລະມື້ຈັນຕ້ອງມາຮຽນທຸກໆຈັນຫາວັນສຸກເນາະ ຈະບໍ່ຄ່ອຍໄດ້ມີມື້ ບໍ່ຄ່ອຍໄດ້ແບບວ່າພັກວ່າຊັ້ນຊະ. ຄືບໍ່ຮູ້ວ່າລະບົບຢູ່ປະເທດເພື່ອນບ້ານ ຫຼືວ່າຢູ່ໄທເຂົາເຈົ້າຮຽນຈັກມື້ຕໍ່ອາທິດໃນການຮຽນຕໍ່, ແຕ່ວ່າຢູ່ປະເທດລາວເນາະ ສ່ວນຫຼາຍຖ້າຈະຮຽນຕໍ່ອີ່ຫຍັງກໍແລ້ວແຕ່ ກໍຄືຈະຮຽນຈັນຫາສຸກ ນອກຈາກວ່າປະລິນຍາໂທ ຫຼື ປະລິນຍາເອກນີ້ແຫຼະ ຖ້າຈັນຈື່ບໍ່ຜິດເນາະ. ເອົາລະທຸກຄົນ ຖ້າສົມມຸດວ່າເບິ່ງຄລິບຈັນຈົນຈົບແລ້ວ ຮູ້ສຶກຈັ່ງໃດແດ່ ຫຼືວ່າມີຄວາມຄິດຄວາມເຫັນຈັ່ງໃດ ກໍສາມາດຄອມເມັນກັນໄດ້ເນາະທຸກຄົນເນາະ. ແລ້ວກະຈັນຢາກຈະຝາກບອກວ່າ ອັນໃດທີ່ຈັນແບບວ່າເວົ້າຜິດ ຫຼື ຂໍ້ມູນໃດທີ່ມັນບໍ່ຊັດເຈນ ຫຼືວ່າອັນໃດທີ່ຈັນເວົ້າຜິດພາດໄປ ກໍຕ້ອງຂໍໂທດຂໍອະໄພ ນະ ທີ່ນີ້ດ້ວຍ ແລ້ວກະຂໍໃຫ້ທຸກຄົນເນາະ ເອັນດູຈັນດ້ວຍເນາະ ໃນການກັບມາ ຫຼືວ່າຄຳແບັກ ກັບມາເຮັດຢູທູບນີ້ ຂໍກຳລັງໃຈ ຂໍຄົນເມັ້ນ ຂໍຄົນກົດໄລກົດແຊ ແລ້ວກະກົດຊັບສະໄຄຣບ໌ຈັນແດ່ເດີ ກັບຈັນເອງແຊນແນວເນາະ. ເພາະວ່າເປັນລາຍການທີ່ບໍ່ມີຫຍັງດອກ ກໍຈະເປັນແບບວ່າໄລຟ໌ສະໄຕລ໌ການໃຊ້ຊີວິດນະຄອນຫຼວງ ອາດຈະໄປທ່ຽວແດ່ ອາດຈະຫຼິ້ນແດ່ ຕາມພາສາສາວຈັນນີ້ແຫຼະເນາະທຸກຄົນເນາະ. ໂອເຄທຸກຄົນ ເອົາເປັນວ່າຂໍອະນຸຍາດຈົບຄລິບກັນແລ້ວກັນ ເຈີກັນໃໝ່ໃນຄລິບຕໍ່ໄປ. ເຮົາຈະມາເບິ່ງ ຫຼືວ່າຈະພາທຸກຄົນເຮັດຫຍັງເນາະ ໃນຄລິບຕໍ່ໄປ. ດຽວເຈີກັນໄວໆນີ້ກັນແລ້ວກັນ. ບາຍບາຍ ເຈີກັນໃນຄລິບໜ້າເດີ. ມົ້ວ.